ສະບາຍດີທຸກຄົນ. ມື້ນີ້ຈອຍມັນຕື່ນແຕ່ເຊົ້າເລີຍ ເປັນເວລາ 6 ໂມງເຊົ້າແລ້ວ. ຕອນນີ້ຄືຈອຍຕື່ນມາເພື່ອກຽມແນວກິນນູ້ນນີ້ນັ້ນ ກຽມເຮັດແນວກິນຖ້າ ຢ້ານຈອຍຢ້ານຊິບໍ່ທັນ ເພາະວ່າມື້ນີ້ເຮົາຕ້ອງເຮັດແນວກິນຫຼາຍຢ່າງເລີຍ. ບໍ່ແມ່ນຫຼາຍຢ່າງ ແຄ່ຢ່າງດຽວກໍຄືຈະແກງໄກ່ແກງເປັດໃສ່ໜໍ່ໄມ້ ແຕ່ວ່າມັນກໍຕ້ອງເຮັດຫຼາຍໆເລີຍທຸກຄົນ ເນື່ອງຈາກວ່າເປັນມື້ທີ່ເຮົາຈະດຳນາມື້ສຸດທ້າຍແລ້ວນີ້. ແລ້ວຈອຍກໍຈ້າງຫຼາຍຄົນອີກ ແລ້ວກໍມີຫຼາຍໆຄົນຄອມເມັນຖາມຈອຍວ່າ ຈອຍ ຈອຍ ອັນມີນາຫຼາຍບໍ່? ຈອຍຄືຈ້າງຫຼາຍແທ້ 40 ຄົນ ຄືເອົາມາຫຼາຍແທ້. ຄືທີ່ເອົາ 40 ຄົນແລ້ວ ກໍຄືຕັ້ງໃຈວ່າໃຫ້ມັນແລ້ວໃນພາຍໃນມື້ດຽວນະທຸກຄົນ ໃຫ້ເຂົາດຳຕັ້ງແຕ່ເຊົ້າແລ້ວ ແລະໃຫ້ມັນຈຳແລງແລ້ວມັນແລ້ວເລີຍແບບນີ້ນະ. ເພາະສະນັ້ນເຮົາກໍເລີຍເອົາ 40 ຄົນ. ຫຼາຍຄົນຖາມວ່ານາມີຈັກໄຮ່ ກວ້າງສ່ຳໃດ ຄືຈ້າງຫຼາຍແທ້. ນີ້ມີສ່ຳນີ້ລະທຸກຄົນ ໄປພຸ້ນ ແລ້ວຈອຍຊິພາໄປເບິ່ງໃກ້ໆເດີວ່າມີກວ້າງຫຼືວ່າໜ້ອຍສ່ຳໃດ ເພາະວ່າຈອຍເອງກໍບໍ່ຮູ້ດອກວ່າພື້ນທີ່ນາເຮົາມີຈັກໄຮ່ ເພາະວ່າຢູ່ບ້ານເຮົາມັນ ເຂົາຈະເວົ້າເປັນທີ່ດິນກວ້າງຫຼືວ່າໜ້ອຍເດ້ ເຂົາຫຼາຍຫຼືໜ້ອຍ ແລ້ວກໍພໍ່ເຂົາບໍ່ໄດ້ເວົ້າເປັນແບບວ່າມີນາຈັກໄຮ່ຫຼືນັ້ນ. ດຽວຊິພາໄປເບິ່ງ ຊິມາຕັ້ງແຕ່ຫົວນາເລີຍເດ້ທຸກຄົນ ຕັ້ງແຕ່ຫົວນາໄປຫາງນາ. ແຕ່ລະປີນີ້ເຮົາຈ້າງ 40 ຄົນ ຫຼືວ່າປະມານ 30-40 ຄົນນີ້ ດຳຕັ້ງແຕ່ເຊົ້າປະມານ 3 ໂມງແລງ 4 ໂມງແລງກໍແລ້ວແລ້ວແບບນີ້ນະ. ທີ່ເຮົາຈ້າງຫຼາຍກໍຕັ້ງໃຈວ່າໃຫ້ມັນແລ້ວມື້ດຽວ. ຫຼາຍຄົນກໍບອກວ່າຄືບໍ່ຈ້າງໜ້ອຍ ເອົາຈ້າງຫຼາຍມື້ວ່າຊັ້ນ. ຄັນຈ້າງຫຼາຍມື້ທຸກຄົນ ສຳລັບຈອຍເດີ ຈ້າງຫຼາຍມື້ ຈອຍບໍ່ມີເວລາຊິມາດູແລເອົາອາຫານແບບການກິນໃຫ້ເຂົາ ເພາະວ່າຈ້າງເຂົາແລ້ວກໍຕ້ອງເບິ່ງນຳເຂົາພ້ອມ. ເຮົາຢາກຈ້າງຫຼາຍຄົນໃຫ້ມັນແລ້ວພາຍໃນມື້ດຽວ. ແລ້ວຫຼາຍຄົນຖາມວ່ານານີ້ມີຈັກໄຮ່ ແລ້ວກໍໄດ້ເຂົ້າຈັກກະສອບ ໄດ້ເຂົ້າຈັກເປົາ. ຄືແຕ່ລະປີທຸກຄົນ ຄັນເຂົ້າມັນງາມນີ້ກໍໄດ້ປະມານ 190 ປາຍກະສອບນີ້ແຫຼະ 190 ກະສອບ ຫຼືວ່າ 180 ກະສອບແບບນີ້. ແລ້ວຄັນເຂົ້າບໍ່ງາມກໍປະມານ 150 ກະສອບ. ແຕ່ວ່າທຸກຢ່າງທີ່ເຮົາປູກມັນບໍ່ໄດ້ໃສ່ປຸ໋ຍເລີຍທຸກຄົນ ປູກແບບທຳມະຊາດນະ ມີແຕ່ວ່າມີນ້ຳໃສ່ພຽງພໍ ເຂົ້າມັນກໍງາມແລ້ວແບບນີ້ນະ. ມື້ນີ້ເຮົາບໍ່ຢ້ານອີ່ຫຍັງ ເຮົາຢ້ານເຂົາກ່າວບໍ່ພໍນະ ເພາະວ່າເຂົ້າເຮົາບໍ່ງາມນະ. ນີ້ຊິພາມາເລາະເບິ່ງທຸກຄົນ ເລາະຕັ້ງແຕ່ພີ້ ອັນນີ້ເຮົາຍັງບໍ່ທັນໄດ້ລາດເທື່ອເດນີ້ ເພາະວ່າຫາກະໄຖເມື່ອວານບ່ອນທີ່ເຮົາກາເຂົ້ານະ. ນີ້ທາງເໜືອດຳແລ້ວເດ້ ທາງເໜືອມັນເອົາໄປເອົາເຂົ້າຂອງຄົນອື່ນທີ່ເຂົາເຫຼືອນາມາດຳນີ້ ຕັ້ງແຕ່ພຸ້ນມາ. ທາງເໜືອແມ່ຂອງຈອຍມັນດຳແລ້ວນີ້ ຕັ້ງແຕ່ເໜືອພຸ້ນມາ. ແມ່ນເຂົ້າ ອັນນີ້ແມ່ນອັນເຂົ້າຂອງຄົນອື່ນ ເຂົາເຫຼືອນາແລ້ວ ເຮົາກໍເລີຍໄປເອົາມາໃສ່ນາເຮົາ. ໃນຢູ່ບ້ານເຮົານ້ຳ ເບິ່ງທຸກຄົນ ເອົານ້ຳຈາກລຳທານນີ້ຂຶ້ນມາໃສ່ນະ. ຫຼາຍຄົນກໍວ່າເອົານ້ຳແຕ່ໃສມາໃສ່ ກໍຄືເອົາຂຶ້ນມາຈາກລຳທານເລີຍ ອັດລຳທານແລ້ວກໍເອົານ້ຳເຂົ້ານາແບບນີ້ນະ. ກໍມີນ້ຳໃສ່ນາຕະຫຼອດທັງປີ ເຮົາຈັ່ງວ່າບໍ່ໄດ້ໃສ່ປຸ໋ຍ ເພາະວ່າມີນ້ຳພຽງພໍ ເຂົ້າມັນງາມ. ນີ້ ນາອັນນີ້ຍັງບໍ່ທັນໄດ້ລາດເທື່ອ ກໍຍາວໄປພຸ້ນ ດຽວຊິພາເລາະໄປເບິ່ງ. ທຸກຄົນລອງເບິ່ງແລ້ວກໍກະປະມານເອົາກໍໄດ້ວ່າມີນາຈັກໄຮ່ ເພາະວ່າເຮົາບໍ່ຮູ້ນີ້ ເພາະວ່າເຮົາບໍ່ໄດ້ແທກທີ່ດິນ. ແມ່ນຖາມວ່າເຮົາມີໂສນດທີ່ດິນ ອັນເສຍພາສີບໍ່ ມີໃບຕາດິນບໍ່ ເຮົາກໍມີຄືກັນທຸກຄົນ ກໍເສຍພາສີທຸກປີ ທຸກຄົນມີຄືກັນ. ນາ ອັນນັ້ນ ຕັ້ງແຕ່ພຸ້ນຍາວໄປ ດຽວຊິພາເລາະໄປເບິ່ງ ມັນນາບໍ່ໄດ້ພຽງກັນເດີທຸກຄົນ ມັນຢູ່ສູງ. ນີ້ ອັນນີ້ນ້ຳເອົາມາ ເຮົາກໍປ່ອຍສອງແຍກ ອັນນີ້ມັນລົງນາເຮົາ ສ່ວນນີ້ມັນໄປນາຂອງພໍ່ເຖົ້າແມ່ເຖົ້າ ນາຂອງນ້າບ່າວ ນາ ອັນນ້າສາວທຸກຄົນ ນະພຸ້ນ ນາເຂົາຢູ່ພຸ້ນ ນາເຂົາຢູ່ໄກ. ອັນທີ່ເຫັນອັນຢູ່ຝັ່ງທາງນີ້ມັນເປັນນາຂອງພໍ່ແມ່ຈອຍໝົດເລີຍ. ອັນນີ້ເຂົາກາຖອນເມື່ອວານ ລົກເມື່ອວານນະທຸກຄົນ. ອັນລົງໄປກໍໄປຮອດພຸ້ນ ຈຳຖຽງນາພຸ້ນ ຝັ່ງນີ້. ມື້ນີ້ພາມາເບິ່ງເລີຍ ເພາະວ່າຫຼາຍຄົນສົງໄສວ່າຄືຈ້າງຫຼາຍແທ້ ເຈົ້າຄືບໍ່ຈ້າງເອົາໜ້ອຍໆເອົາວ່າຊັ້ນ. ກະແບບນີ້ແຫຼະທຸກຄົນ ຈ້າງໜ້ອຍມັນບໍ່ແລ້ວນາ ແຕ່ລະປີຄັນໜ້ອຍຄົນມັນກໍບໍ່ແລ້ວນາ ແລ້ວມັນກໍຊິແລ້ວມືດ. ເຮົາກໍເລີຍວ່າຈ້າງຫຼາຍໃຫ້ມັນແລ້ວພາຍໃນມື້ດຽວ ແລ້ວປະມານ 3 ໂມງແລງ 4 ໂມງແລງນີ້ພໍດີ ເຂົາລົງນາກໍປະມານ 7 ໂມງເຄິ່ງ 7 ໂມງນີ້ແຫຼະ ປະມານ 7 ໂມງ 00 ຫຼືວ່າ 7 ໂມງເຄິ່ງ ເຂົາເລີ່ມລົງດຳນາ. ອັນນີ້ເບິ່ງຄືວ່າແຄບ ແຕ່ວ່າໄປຢູ່ເຄິ່ງກາງເບິ່ງເດ້ ບໍ່ໄດ້ແຄບເລີຍ. ພຸ້ນ ໄປຖາງນາ ສະເພາະເຄີຍຖາງນາຫັ້ນ ແຕ່ລະປີກະ ຄັນວ່າເຂົ້າມັນງາມກະໄດ້ປະມານ 30 ກະສອບພຸ້ນເດ້ ໄດ້ຫຼາຍເຕີບ. ອັນນີ້ກະກວ້າງເອົາພີ້ ໄປພຸ້ນ ອັນນັ້ນມັນຢູ່ຖາງນາ ເຮີຍນັ້ນຄືຈັ່ງໜ້ອຍດຽວ ຢູ່ໄກ ແຕ່ໄປໄກແລ້ວມັນກະເຮີຍເຍີ ກະຢູ່ບ້ານກອງຖຽງນາ ຖຽງນາບ່ອນຈຸດຊົມວິວຈອຍຢູ່ຫັ້ນ. ອັນນີ້ກະໂຂງ ສ່ວນອັນນັ້ນ ແຕ່ກ່ອນເຮົາກະເຮັດນາ ແຕ່ວ່າຫຼັງໆ ມັນຕັ້ງປີກາຍມາ ມັນເຮັດໜອງປາ ເນື່ອງຈາກວ່າຮອດລະດູ ມັນມີນ້ຳຕະຫຼອດນະ ມັນມີບວກຢູ່ຫັ້ນ ເຮົາກະເລີຍລົດ ເອົາມາເຮັດໜອງປາເລີຍ ແລ້ວກະຂະຫຍາຍນາເພີ່ມ. ແຕ່ກ່ອນນາແຖວນີ້ມັນກະມີແຕ່ ສະເພາະເຮີຍນີ້ກະມີແຕ່ເຄິ່ງໜຶ່ງ ແລ້ວຝັ່ງພຸ້ນມັນເຮົາຫາກະເອົາລົດມາກວາດແປງໃຫ້ມັນກວ້າງໄປອີກ. ສ່ວນຝັ່ງທາງນີ້ ເຮົາກະກວາດໃຫ້ມັນເປັນໜອງປາເລີຍ ເປັນໜອງລ້ຽງປາ. ອັນນີ້ກະຍາວພຸ້ນ ຈ້ຳນ້ຳພຸ້ນນະ ພາໄປເລາະເບິ່ງ. ຝັ່ງນີ້ມັນຍັງມີອີກເຮີຍໜຶ່ງ ຈ້ຳນ້ຳ. ຄັນມີໂດຣນນະ ຈອຍຈະເອົາໂດຣນບິນໃຫ້ເບິ່ງວ່າກວ້າງຫຼືວ່າແຄບສ່ຳໃດ ເພາະວ່າເຮົາເບິ່ງໂດຍແບບນີ້ມັນກະຊິງົງໆຢູ່ເດ້. ນີ້ ອັນນີ້ຈ້ຳເຮີຍນີ້ ບັນຍາກາດໂຄດດີ. ຕອນນີ້ເປັນເວລາ 6 ໂມງເຊົ້າເດີ. ອັນນີ້ກະມາແນວນີ້ເລີຍ. ແລ້ວກະເຮີຍຫາງນານີ້ ເຮີຍຫາງນາທີ່ຈອຍວ່ານະ ແຕ່ລະປີຄັນເຂົ້າງາມກະໄດ້ປະມານ 30 ກະສອບພຸ້ນເດ້ ສະເພາະເຮີຍດຽວນີ້. ເພາະວ່າມັນຍາວແລ້ວກະກວ້າງ. ສະເພາະນາເຮີຍດຽວນີ້ ຄັນນາເຂົ້າງາມກະໄດ້ 30 ກະສອບ. ມັນກະຄືຈັ່ງແຄບໆທຸກຄົນ ແຕ່ວ່າມັນບໍ່ໄດ້ແຄບນະ. ມັນຢູ່ເປັນມຸມເບິ່ງ ມັນກະຄືວ່າ ບາງມຸມກະຄືວ່າກວ້າງ. ເບິ່ງຢູ່ກາງໆ ເບິ່ງແບບນີ້ແຫຼະ ມັນກວ້າງເລີຍ. ທາງເໜືອ ອັນນີ້ມັນສະເພາະເຮີຍດຽວນີ້ໄດ້ປະມານ 30 ກະສອບ ຄັນເຂົ້າງາມ. ກວ້າງເຕີບເດີ. ສະເພາະພື້ນທີ່ທີ່ເຮົາເຮັດໜອງປາຄືກັນທຸກຄົນ ໄດ້ປະມານ 20 ເປົານີ້ແຫຼະ ປະມານ 20 ເປົາ 20 ກະສອບທຸກຄົນ. ສະເພາະອັນພື້ນທີ່ທີ່ເຮົາເຮັດໜອງປານີ້ ຄັນເຮົາ ແຕ່ກ່ອນເຮົາເຮັດນາໄດ້ຫຼາຍເຕີບຢູ່ ເພາະວ່າເຮັດໜອງໂຄດກວ້າງພຸ້ນ. ແລ້ວຄລິບໂຕນີ້ກະຊິໄດ້ຂໍຈົບແຄ່ນີ້ແຫຼະທຸກຄົນ ມີແຄ່ນີ້ ພາມາເບິ່ງແຄ່ນີ້ແຫຼະ. ບາຍບາຍ.